ຈັກປີ? ອາຍຸ 15 ປີ. ອາຍຸ 15 ປີເນາະ. ໂດຍ ເປັນນ້ອງສາວຫຼ້າ ເປັນນ້ອງສາວຫຼ້າຂອງບ່າວຫຼ້າເອັກເນາະທຸກຄົນເນາະ. ໄປເຮັດງານຢູ່ໃສ? ເຮັດງານຢູ່ເຊໂປນ. ເຂົາເຈົ້າໄລ່ເງິນໃຫ້ແບບໃດ? ອັນນັ້ນ ເດືອນໜຶ່ງລ້ານແປດ. ເດືອນໜຶ່ງລ້ານແປດ. ຢູ່ຮອດເດືອນແລ້ວກະເຂົາເອົາເພີ່ມອີກ 2 ລ້ານ. ເຂົາເວົ້ານະ. ແຕ່ວ່າເຮັດງານແບບໃດແດ່? ເຮັດງານແບບວ່າເຮັດຢູ່ຮ້ານຕົ້ມປາ ຂາຍຕົ້ມປາ ອໍ ເສີບໃຫ້ເຂົາເຈົ້າ ເວລາເຂົາເຈົ້າໄປກິນຫັ້ນນະ. ອໍ ແລ້ວກໍເວລາເຂົາເຈົ້າໄປຫາ ເວລາລູກຄ້າເຂົ້າຮ້ານກໍຄືເສີບຂອງກິນຂອງຢາກໃຫ້ລູກຄ້າເນາະ. ອໍ ຄວາມໝາຍເພິ່ນຂາຍອາຫານເນາະ ຂາຍຕົ້ມປາເນາະພີ່ນ້ອງເນາະ. ຊື່ຮ້ານວ່າແນວໃດ? ຊື່ຮ້ານຈັກແຫຼະ ບໍ່ຮູ້. ບໍ່ຮູ້ຊື່ອີກ. ໂອ້ ຊື່ຮ້ານກໍບໍ່ຈັກເນາະ. ເພື່ອມີ FC ຢາກມາທ່ຽວເຊໂປນ ເພິ່ນກໍຢາກມາແວະກິນນຳ. ເພິ່ນວ່າເດືອນໜຶ່ງລ້ານປາຍເນາະ ເຮັດອາຫານ ເຮັດອັນວຽກເສີບອາຫານໃຫ້ລູກຄ້າເນາະ ຢູ່ຮ້ານອາຫານພີ່ນ້ອງເນາະ. ເຂົາເຈົ້າໄລ່ໃຫ້ເທົ່ານັ້ນເນາະ. ຕອນນີ້ເຮັດໄດ້ຈັກມື້ແລ້ວ? ປະມານອັນນັ້ນ 15 ມື້ 12 ມື້ແຫຼະ. 15 ມື້ແລ້ວ ປະມານ 15 ມື້ແລ້ວແມ່ນບໍ່? ລາວກັບມາຢາມບ້ານມື້ວານນີ້ພີ່ນ້ອງເນາະ ແລ້ວກະມື້ນີ້ກະໃຫ້ຫຼ້າເອັກໄປສົ່ງເຊໂປນເນາະ ລາວວ່າໄປຫາກະ 15 ມື້ເນາະ ແຕ່ວ່າຄິດຮອດບ້ານແລ້ວ. ໂອ້ຍເນາະ ຄົນບໍ່ເຄີຍໄປເຮັດວຽກເຮັດງານກະຈັ່ງຊີ້ລະພີ່ນ້ອງເນາະ. ນີ້ແຫຼະເນາະ ອາຍຸ 15 ປີ ກະຊ່ວຍກັນກັບຫຼ້າເອັກຫາເງິນຊື້ເຂົ້າທຸກຄົນເນາະ. ຖ້າບໍ່ເຮັດຢູ່ເຮືອນກະບໍ່ໄດ້ເງິນເນາະທຸກຄົນ ບໍ່ມີເຂົ້າກິນ ກະຈຳເປັນເນາະ. ບັດນີ້ເຮົາກະຊິໄປສົ່ງເພິ່ນໃນມື້ນີ້ເນາະ. ຕອນນີ້ບ້ານຂອງຫຼ້າເອັກກະງຽບໝົດແລ້ວເນາະ. ເຮືອນຫຼັງນີ້ກະມີແຕ່ແມ່ຢູ່ຜູ້ດຽວເນາະ. ນ້ອງສາວຄົນໜຶ່ງໄປເຮັດວຽກຢູ່ວຽງຈັນ ໄປເຮັດຮ້ານອາຫານນີ້ແຫຼະ ແລ້ວກະນ້ອງສາວຫຼ້າກະເຮັດວຽກຢູ່ເຊໂປນເນາະ ຫາກະໄປມື້ເຊົ້ານີ້. ແລະອີກຜູ້ໜຶ່ງ ອີກສອງຄົນນະເອົາຜົວໄວ້ແລ້ວເນາະ ທີ່ຫຼ້າເອັກຖ່າຍຄລິບຕອນນັ້ນເນາະທຸກຄົນເນາະ. ກໍເລີຍວ່າໃນບ້ານຕອນນີ້ກໍຊິງຽບໆແດ່ຈັກໜ່ອຍເນາະ. ແລ້ວກະຫຼານສາວທີ່ເຄີຍຖ່າຍຄລິບເນາະ ອີກຜູ້ໜຶ່ງກະມາສົ່ງຢູ່ເຮືອນອັນແມ່ເຖົ້າຂອງລາວເນາະ ເພາະວ່າເປັນລູກຂອງນ້ອງສາວທີ່ໄປເຮັດວຽກຢູ່ວຽງຈັນ ເຂົາເຈົ້າເລີກກັນແລ້ວ ແລ້ວກະລູກລາວນະມາຢູ່ນຳຂ້ອຍ ຢູ່ນຳຂ້ອຍ ແລ້ວກະລາວບໍ່ຢາກຢູ່ບັດນີ້ ກໍເລີຍມາສົ່ງລາວກັບໄປຢູ່ນຳປູ່ລາວ ນຳປູ່ນຳແມ່ເຖົ້າລາວ ຢູ່ພຸ້ນແຫຼະ ຢູ່. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ບັນຍາກາດຍາມເຊົ້າເນາະ ມາພໍ້ກັບຫຼ້າເອັກຄືເກົ່າທຸກຄົນເນາະ. ຕອນນີ້ກໍຄືຫຼ້າເອັກຈະພາພີ່ນ້ອງມາສົ່ງນ້ອງສາວເນາະ ໄປເຮັດງານພີ່ນ້ອງເນາະ ກໍຄືນ້ອງສາວຫຼ້າຂອງບ່າວຫຼ້າເອັກເນາະ. ອາຍຸກະປະມານ 13 ຫຼືວ່າ 14 ປີເນາະ ປະມານນັ້ນເລີຍພີ່ນ້ອງເນາະ. ຕອນນີ້ເພິ່ນກະມາເຮັດງານຄັ້ງແລກເນາະ ຢູ່ເຊໂປນເນາະ. ກໍຄືວ່າແຫຼະ ຢູ່ບ້ານກະບໍ່ມີເງິນໃຊ້ເນາະ ກະຊ່ວຍກັນຫາເງິນຫາຄຳ ຊື້ເຂົ້າຊື້ນ້ຳໃນຄອບຄົວນີ້ແຫຼະພີ່ນ້ອງເອີຍເນາະ. ຄັນຢູ່ເຮືອນບໍ່ໄດ້ເຮັດບໍ່ໄດ້ສ້າງ ກະຈັກຊິເອົາມາແຕ່ໃສ ຊື້ເຂົ້າຊື້ນ້ຳກິນພີ່ນ້ອງເນາະ. ເພາະວ່າເຮົານະເກີດໃນຄອບຄົວທີ່ທຸກຍາກເນາະ ກະຊີ້ແຫຼະພີ່ນ້ອງ ກໍຕ້ອງໃຊ້ເຫື່ອໃຊ້ແຮງເນາະ ຕ້ອງໄປເປັນຮັບຈ້າງໝູ່ຊີ້ແຫຼະ ຈັ່ງຊິໄດ້ເງິນໄດ້ຄຳທຸກຄົນເນາະ. ໄປ ດຽວມື້ນີ້ເຮົາຊິເດີນທາງໄປສົ່ງເພິ່ນເນາະ ເພິ່ນບໍ່ຄ່ອຍເຂົ້າກ້ອງປານໃດ ເພິ່ນອາຍກ້ອງພີ່ນ້ອງເນາະ. ດຽວເຮົາຈະໄປສົ່ງເພິ່ນໄປເຮັດງານແຖວເຊໂປນນີ້ແຫຼະເນາະ ບໍ່ໄດ້ເຮັດໄກດອກພີ່ນ້ອງເນາະ ເພາະວ່າລາວເພິ່ງມາເຮັດງານຄັ້ງແລກ ບໍ່ເຄີຍໄປໃສຊ້ຳເນາະ ຄົນບໍ່ເຄີຍອອກຈາກບ້ານຊ້ຳ ເດັກນ້ອຍເນາະ. ເອົາທຸກຄົນ ດຽວເຮົາມາຖ່າຍຄລິບເພິ່ນກ່ອນເນາະ ເພາະວ່າເພິ່ນບໍ່ຄ່ອຍອອກຄລິບອອກກ້ອງປານໃດເນາະ. ເອົາ ສະບາຍດີ. ສະບາຍດີ. ແນະນຳຊື່ແດ່. ຊື່ຊາເດີ. ຈັກປີ? ອາຍຸ 15 ປີ. ອາຍຸ 15 ປີເນາະ. ໂດຍ ເປັນນ້ອງສາວຫຼ້າ ເປັນນ້ອງສາວຫຼ້າຂອງບ່າວຫຼ້າເອັກເນາະທຸກຄົນເນາະ. ໄປເຮັດງານຢູ່ໃສ? ເຮັດງານຢູ່ເຊໂປນ. ເຂົາເຈົ້າໄລ່ເງິນໃຫ້ແບບໃດ? ອັນນັ້ນ ເດືອນໜຶ່ງລ້ານແປດ. ເດືອນໜຶ່ງລ້ານແປດ. ຢູ່ຮອດເດືອນແລ້ວກະເຂົາເອົາເພີ່ມອີກ 2 ລ້ານ. ເຂົາເວົ້ານະ. ແຕ່ວ່າເຮັດງານແບບໃດແດ່? ເຮັດງານແບບວ່າເຮັດຢູ່ຮ້ານຕົ້ມປາ ຂາຍຕົ້ມປາ ອໍ ເສີບໃຫ້ເຂົາເຈົ້າ ເວລາເຂົາເຈົ້າໄປກິນຫັ້ນນະ. ອໍ ແລ້ວກໍເວລາເຂົາເຈົ້າໄປຫາ ເວລາລູກຄ້າເຂົ້າຮ້ານກໍຄືເສີບຂອງກິນຂອງຢາກໃຫ້ລູກຄ້າເນາະ. ອໍ ຄວາມໝາຍເພິ່ນຂາຍອາຫານເນາະ ຂາຍຕົ້ມປາເນາະພີ່ນ້ອງເນາະ. ຊື່ຮ້ານວ່າແນວໃດ? ຊື່ຮ້ານຈັກແຫຼະ ບໍ່ຮູ້. ບໍ່ຮູ້ຊື່ອີກ. ໂອ້ ຊື່ຮ້ານກໍບໍ່ຈັກເນາະ. ເພື່ອມີ FC ຢາກມາທ່ຽວເຊໂປນ ເພິ່ນກໍຢາກມາແວະກິນນຳ. ເພິ່ນວ່າເດືອນໜຶ່ງລ້ານປາຍເນາະ ເຮັດອາຫານ ເຮັດອັນວຽກເສີບອາຫານໃຫ້ລູກຄ້າເນາະ ຢູ່ຮ້ານອາຫານພີ່ນ້ອງເນາະ. ເຂົາເຈົ້າໄລ່ໃຫ້ເທົ່ານັ້ນເນາະ. ຕອນນີ້ເຮັດໄດ້ຈັກມື້ແລ້ວ? ປະມານອັນນັ້ນ 15 ມື້ 12 ມື້ແຫຼະ. 15 ມື້ແລ້ວ ປະມານ 15 ມື້ແລ້ວແມ່ນບໍ່? ລາວກັບມາຢາມບ້ານມື້ວານນີ້ພີ່ນ້ອງເນາະ ແລ້ວກະມື້ນີ້ກະໃຫ້ລາເອັກໄປສົ່ງເຊໂປນເນາະ ລາວວ່າໄປຫາກະ 15 ມື້ເນາະ ແຕ່ວ່າຄິດຮອດບ້ານແລ້ວ. ໂອ້ຍເນາະ ຄົນບໍ່ເຄີຍໄປເຮັດວຽກເຮັດງານກະຈັ່ງຊີ້ລະພີ່ນ້ອງເນາະ. ນີ້ແຫຼະເນາະ ອາຍຸ 15 ປີ ກະຊ່ວຍກັນກັບລາເອັກຫາເງິນຊື້ເຂົ້າທຸກຄົນເນາະ. ຖ້າບໍ່ເຮັດຢູ່ເຮືອນກະບໍ່ໄດ້ເງິນເນາະທຸກຄົນ ບໍ່ມີເຂົ້າກິນ ກະຈຳເປັນເນາະ. ບັດນີ້ເຮົາກະຊິໄປສົ່ງເພິ່ນໃນມື້ນີ້ເນາະ. ເອົາແຫຼະທຸກຄົນເນາະ ໃຫ້ເພິ່ນກະຕ້ອງຕັ້ງໃຈເຮັດວຽກເຮັດງານ ຟັງຄວາມຫົວໜ້າເພິ່ນບອກເນາະ. ເພິ່ນເຮັດວຽກນຳເຂົາກະຄືວ່າແຫຼະ ຟັງເພິ່ນບອກເພິ່ນເວົ້າ. ຕອນນີ້ກຳລັງຊິເດີນທາງໄປເຊໂປນເນາະ ປະມານ 17 ຫຼັກທຸກຄົນ. ດຽວເຮົາກະຊິຂີ່ລົດຈັກໄປເນາະ ນີ້ທຸກຄົນເນາະ. ບັນຍາກາດມື້ນີ້ກະບົດແດ່ຈັກໜ້ອຍເນາະ ແຕ່ບໍ່ຮູ້ວ່າຕອນທ່ຽງມັນຊິຮ້ອນບໍ່ທຸກຄົນເນາະ. ໄປທຸກຄົນ ເດີນທາງໄປນຳກັນເນາະມື້ນີ້. ຄັບທຸກຄົນ ຕອນນີ້ກະມາຮອດເມືອງເຊໂປນແລ້ວເນາະພີ່ນ້ອງເນາະ. ໝູ່ບ້ານແລກນີ້ເນາະ ກະຄືເປັນໝູ່ບ້ານທ່າໂຄງເດີພີ່ນ້ອງເດີເນາະ ໝູ່ບ້ານທ່າໂຄງ. ແຖວນີ້ມີຊົນເຜົ່າຜູ້ໄທເນາະ ປົນກັນກັບຊົນເຜົ່າລາວລຸ່ມເນາະ. ແລ້ວກະແຖວຕະຫຼາດເຊໂປນ ກະບ້ານສອນມີໄຊ ກະບ້ານອຸດົມສຸກເນາະ ກະມີຫຼາຍໝູ່ບ້ານເນາະພີ່ນ້ອງ ຢູ່ປົນນຳກັນເນາະ ກາຍເປັນເມືອງເຊໂປນເນາະ. ໂອ້ ຄົນຫຼາຍ ເຂົາເຈົ້າໜ້າຈະໄປສົ່ງນາງ. ຄືເກົ່າເລີຍພີ່ນ້ອງ ຊາວບ້ານຫາຄຳຄືເກົ່າພີ່ນ້ອງເອີຍ ເຫັນບໍ່? ໂອ້ ແຮງຫຼາຍກວ່າເກົ່າອີກ ເຂົາເຈົ້າມາເນາະ ເຕັມນ້ຳຄືເກົ່າ. ເດີ ສຽງແຕ່ລົດຄັກແທ້. ທຸກຄົນ ມາຮອດແລ້ວເນາະ. ນີ້ເນາະທຸກຄົນ ຮ້ານທີ່ແບບວ່າ ຮ້ານທີ່ລາວມາເຮັດວຽກຢູ່ນີ້ເນາະ ເຮັດໄດ້ປະມານ 15 ມື້ແລ້ວເນາະ. ໂອເຄ ມາສົ່ງຮອດຮ້ານແລ້ວເນາະ. ນີ້ຮ້ານເນາະພີ່ນ້ອງ ຮ້ານຈັນທະໄລເນາະ ກະຄືຢູ່ຕິດອັນຕະຫຼາດເລີຍ ຕິດຫົນທາງເລີຍເນາະ ຕິດຫົນທາງໃຫຍ່ເລີຍ ຕິດຫົນທາງເລກ 9 ເລີຍທຸກຄົນເນາະ. ໂອເຄທຸກຄົນ ດຽວລາເອັກຈະພາທຸກຄົນເຂົ້າຕະຫຼາດຈັກໜ້ອຍໜຶ່ງເນາະ. ລາເອັກຊິໄປປ່ຽນລີນລົດເນາະ ແລ້ວກະປ່ຽນໂສ້ລົດເນາະ ປ່ຽນນ້ຳມັນເຄື່ອງລົດຈັກ ຂີ່ມາເຫິງແລ້ວບໍ່ໄດ້ປ່ຽນພີ່ນ້ອງ ລົດກະຈົນໂລເບິດແຫຼະ. ໄປທຸກຄົນ ດຽວເຮົາເຂົ້າຕະຫຼາດນຳກັນ. ໂສ້ກະຍານຄັກເນາະ ຊຸມພໍເນາະ ຂີ່ລົດມາມັນສຽງດັງ. ປ່ຽນນ້ຳມັນເຄື່ອງນຳ. ໂອ້ ຂີ່ມາຫຼາຍເດືອນແລ້ວ ຈົນລືມປ່ຽນແລ້ວທຸກຄົນເນາະ. ມາອີກແລ້ວ ບັນຍາກາດຮ້ອນອີກແລ້ວມື້ນີ້. ທຸກຄົນ ຕອນນີ້ລາເອັກກະກັບມາຮອດເຮືອນແລ້ວເນາະ ກະໄດ້ຊື້ປາເນາະ ສອງໂຕ ສູ່ລູກສູ່ເມຍກິນເນາະ. ມື້ນີ້ຊື້ປາສະກາງເນາະ. ໂອ້ຍ ປານີ້ກະສົງໄສບູດແລ້ວມັ້ງນີ້ ແຕ່ວ່າຊື້ແລ້ວມັ້ງນີ້ ເພິ່ນແຊ່ແຂງໄວ້. ນີ້ແຫຼະ ຂອງກິນຂອງຢາກກະຕ້ອງໄດ້ຊື້ເນາະ. ມື້ນີ້ໃຫ້ສາວຕີເພິ່ນແກງປາສູ່ກິນ. ລ້າງໝາກແຂ້ງ. ຈັດໃຫ້ແຊບໆແດ່ເດີມື້ນີ້. ລາເອັກນະເປັນໂລກກະເພາະເນາະທຸກຄົນເນາະ ກິນເຂົ້າບໍ່ຄ່ອຍແຊບເນາະ. ຕອນນີ້ຫຼັງຈາກທີ່ລາເອັກກິນຢາເນາະ ມາແລ້ວກະຮູ້ສຶກວ່າ ກິນເຂົ້ານະ ແສບໄປໜ້ອຍໜຶ່ງເນາະ ແສບ ດີຂຶ້ນ ແສບຂຶ້ນໜ້ອຍໜຶ່ງ ຄິດວ່າທຸກຄົນເນາະ. ແຕ່ວ່າຮ່າງກາຍກໍຍັງພ້ອມຄືເກົ່າທຸກຄົນເນາະ. ມື້ນີ້ຊິໃຫ້ແມ່ບ້ານເຮັດແຊບໆສູ່ກິນເນາະ. ຈັ່ງຊິໄດ້ມີແຮງໄປເຮັດງານຖ່າຍຄລິບຄືເກົ່າທຸກຄົນເນາະ. ກະນານໆທີ ຂອງກິນຂອງຢາກກໍແພງໆເນາະ. ມື້ນີ້ໃຫ້ສາວຕີຈັດການໃຫ້ແຊບໆ. ດົນແລ້ວບໍ່ໄດ້ກິນແກງປາເນາະ. ໂອ້ຍ ລາເອັກກໍມາແຕ່ຖ່າຍຄລິບແຕ່ບົວລະພາ. ໂອ້ຍ ມາກັນຫົກມື້ພີ່ນ້ອງເນາະ ບໍ່ໄດ້ຖ່າຍຄລິບ ຖ່າຍຄລິບໃຫ້ພີ່ນ້ອງເບິ່ງຫຼາຍໆເນາະ. ທາງພຸ້ນຍັງບໍ່ທັນໄດ້ລົງເບິດເທື່ອເນາະ. ຕອນນີ້ກໍກັບມາຮອດເຮືອນກໍລົງຄລິບກັບແມ່ບ້ານໃຫ້ເບິ່ງເນາະ. FC ກໍບໍ່ຮູ້ວ່າຫ່າງຫາຍໄປໃສເບິດຊ່ວງນີ້ພີ່ນ້ອງເນາະ. ຊ່ອງຢູທູບກໍບໍ່ຄ່ອຍມີຄົນເບິ່ງເນາະ. ຮັບຮອງວ່າແມ່ບ້ານເຮັດແຊບໆແທ້ມື້ນີ້ເນາະພີ່ນ້ອງ. ໄຟກໍຍັງບໍ່ທັນໄດ້ດັງເນາະ. ກໍຄືມາສົ່ງນ້ອງສາວເນາະ ໄປເຮັດວຽກນັ້ນແຫຼະພີ່ນ້ອງເນາະ. ມາສົ່ງນ້ອງສາວໄປເຮັດວຽກຢູ່ເຊໂປນ ກໍຊ່ວຍກັນທຳມາຫາກິນ. ແມ່ນ. ຈັ່ງໃດ? ໄປສົ່ງ ບໍ່ແມ່ນມາສົ່ງ. ໄປສົ່ງນ້ອງສາວເນາະ ເວົ້າຜິດເນາະທຸກຄົນເນາະ. ໄປເຮັດວຽກຢູ່ເຊໂປນຫັ້ນນະພີ່ນ້ອງເນາະ. ລາເອັກກັບສາວຕີກໍຊ່ວຍກັນເຮັດຄລິບເນາະ ແລ້ວກໍອອກໄປໄຮ່ໄປສວນເນາະ ຊ່ອຍກັນ. ຊີວິດນີ້ກະບໍ່ກະວ່າລວຍດອກພີ່ນ້ອງ ກະແຄ່ວ່າມີເຂົ້າກິນເນາະ ແຕ່ລະມື້ ແຕ່ລະເດືອນບໍ່ໄດ້ຂາດກໍໂອເຄແລ້ວທຸກຄົນເນາະ. ບໍ່ມີຫຍັງມາກມາຍແລ້ວທຸກຄົນ ຊີວິດເນາະ. ຕອນນີ້ບ້ານຂອງລາເອັກກໍງຽບໝົດແລ້ວເນາະ. ເຮືອນຫຼັງນີ້ກໍມີແຕ່ແມ່ຢູ່ຜູ້ດຽວເນາະ. ນ້ອງສາວຄົນໜຶ່ງໄປເຮັດວຽກຢູ່ວຽງຈັນ ໄປເຮັດຮ້ານອາຫານນີ້ແຫຼະ ແລ້ວກະນ້ອງສາວຫຼ້າກະເຮັດວຽກຢູ່ເຊໂປນເນາະ ຫາກະໄປມື້ເຊົ້ານີ້. ແລະອີກຜູ້ໜຶ່ງ ອີກສອງຄົນນະເອົາຜົວໄວ້ແລ້ວເນາະ ທີ່ລາເອັກຖ່າຍຄລິບຕອນນັ້ນເນາະທຸກຄົນເນາະ. ກໍເລີຍວ່າໃນບ້ານຕອນນີ້ກໍຊິງຽບໆແດ່ຈັກໜ່ອຍເນາະ. ແລ້ວກະຫຼານສາວທີ່ເຄີຍຖ່າຍຄລິບເນາະ ອີກຜູ້ໜຶ່ງກະມາສົ່ງຢູ່ເຮືອນອັນແມ່ເຖົ້າຂອງລາວເນາະ ເພາະວ່າເປັນລູກຂອງນ້ອງສາວທີ່ໄປເຮັດວຽກຢູ່ວຽງຈັນ ເຂົາເຈົ້າເລີກກັນແລ້ວ ແລ້ວກະລູກລາວນະມາຢູ່ນຳຂ້ອຍ ຢູ່ນຳຂ້ອຍ ແລ້ວກະລາວບໍ່ຢາກຢູ່ບັດນີ້ ກໍເລີຍມາສົ່ງລາວກັບໄປຢູ່ນຳປູ່ລາວ ນຳປູ່ນຳແມ່ເຖົ້າລາວ ຢູ່ພຸ້ນແຫຼະ ຢູ່ບ້ານກະຫານພຸ້ນແຫຼະພີ່ນ້ອງເນາະ. ຕອນນີ້ກະດົນແລ້ວບໍ່ໄດ້ໄປຢາມຫຼານ ກະດຽວວ່າງໆກໍຊິໄປຢາມຫຼານໃຫ້ເບິ່ງເນາະທຸກຄົນ. ເອົາ ດຽວເຮົາລໍລຸ້ນແມ່ບ້ານເຮັດກິນນຳກັນເນາະທຸກຄົນມື້ນີ້. ເຮືອນມີແຕ່ທັນຍາ. ໃນເຮືອນມີແຕ່ທັນຍາຜູ້ດຽວເນາະ. ຂະໜາດມີແຕ່ທັນຍາຜູ້ດຽວກໍ ໂອ້ ສຽງນີ້ບໍ່ໃຫ້ເວົ້ານະ ດັງໝົດບ້ານ. ທັນຍາ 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 ຈະໄປທາງໃດລະທັນຍາກໍໄດ້. ສະບາຍດີເລັວ. ມັນຢູ່ອັນຕະລາຍຍັງ. ສະບາຍດີທຸຍ່າ ເລັວ ໜ້າເຈີກັນໄປ. ພໍ່ໃຫຍ່ມາແລ້ວ ເລີ່ມບໍ່ຢາກເຂົ້າກ້ອງແລ້ວທຸກຄົນເນາະ ທັນຍາເນາະ ເລີ່ມບໍ່ຢາກເຂົ້າກ້ອງແລ້ວຕອນນີ້ ຂີ້ດື້ແລ້ວ. ນີ້ ເຫັນແລ້ວ ເຫັນແລ້ວ ໃຫຍ່ເປັນສາວແລ້ວ ບາຍບາຍ. ນີ້ທຸກຄົນເນາະ ເຮົາເລີ່ມທຳການແກງ ກໍຄືເຊາະເກັດອອກກ່ອນເນາະ. ເຈົ້າ ແຊບໆ ມື້ນີ້ເນາະ ແຊບໆ ນຳກັນພີ່ນ້ອງ.